ຄິດວ່າບ່າວນົງຊິສູ້ປະມານປີໜຶ່ງເນາະ ໃຫ້ມັນລຸລ່ວງໄປດ້ວຍດີເນາະ. ຂໍຄຸນພະສີລັດຕະນະໄຕຈົ່ງປົກປັກຮັກສາ ຈົ່ງໃຫ້ບ່າວນົງນີ້ບໍ່ມີອຸປະສັກຕໍ່ໄປໃນການຖ່າຍທຳເນາະ ໃຫ້ມັນແບບລຸລ່ວງໄປດ້ວຍດີ ພໍ່ແມ່ພີ່ນ້ອງ. ຍອມຮັບວ່າຜົມບໍ່ມີທຸກຢ່າງທີ່ຈະພ້ອມ ແຕ່ຜົມຈະເຮັດໃຫ້ທຸກຢ່າງພ້ອມ ກໍຕໍ່ເມື່ອຜົມລົງມືເຮັດນັ້ນແຫຼະທ່ານຜູ້ຊົມ. ຖ້າຜົມລົງມືເຮັດຍາມໃດ ຜົມອາດຈະພ້ອມຢູ່ ແຕ່ຖ້າມັນພ້ອມທຸກຢ່າງນີ້ ຜົມຄືຊິບໍ່ໄດ້ເຮັດ ເຮົາຄືຊິບໍ່ໄດ້ເຮັດ ຄືຊິບໍ່ໄດ້ລົງມືເຮັດນະທ່ານຜູ້ຊົມເນາະ. ສະຫວັດດີຄັບ ພໍ່ແມ່ພີ່ນ້ອງ ລຸງປ້ານ້າຫຼານ ສຳບາຍດີພໍ່ແມ່ພີ່ນ້ອງ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດນຳເດີ້. ມື້ນີ້ກໍຖືວ່າບ່າວນົງຈະມາຕອບຄຳຖາມ ຄຳຖາມຕົວນີ້ ພໍ່ແມ່ພີ່ນ້ອງ ຫຼື ຄອມເມັນເນາະ ຄອມເມັນຜູ້ນີ້ ທີ່ເພິ່ນມາຄອມເມັນໃນຊ່ອງບ່າວນົງເນາະ. ທ່ານຜູ້ຊົມຄິດເຫັນຈັ່ງໃດກ່ຽວກັບຄຳຄອມເມັນຜູ້ນີ້ເນາະ ທີ່ເພິ່ນເວົ້າວ່າການທີ່ຈະມາຖ່າຍນີ້ແຫຼະ ຖ່າຍວິຖີຊີວິດ ມັນຕ້ອງມີພ້ອມທຸກຢ່າງວ່າຊັ້ນເຖາະ. ທ່ານພໍ່ແມ່ພີ່ນ້ອງທີ່ເຄົາລົບ ຊ່ວຍຄອມເມັນແດ່ເນາະວ່າ ມັນຕ້ອງພ້ອມຫຍັງແດ່ເນາະ. ແຕ່ວ່າບ່າວນົງກະຄິດເຫັນຄືເພິ່ນແຫຼະ ຄິດເຫັນຄືເພິ່ນ ການທີ່ຈະມາເຮັດຫຍັງກະຕ້ອງມີພ້ອມທຸກຢ່າງ ເພື່ອທີ່ຈະເຮັດໃຫ້ການເຮັດນັ້ນມັນສົມບູນ ບໍລິບູນ ໂດຍທີ່ບໍ່ມີອຸປະສັກວ່າຊັ້ນເຖາະເນາະ. ອັນນີ້ຄອມເມັນຂອງເພິ່ນອາດຈະຖືກຕ້ອງໄປພີ່ນ້ອງ ຖືກຕ້ອງ. ອັນນີ້ກະຂອບອົກຂອບໃຈ ຂອບພະຄຸນຫຼາຍໆທີ່ມາບອກເນາະ ທີ່ມາບອກວ່າການທີ່ຈະຖ່າຍທຳ ຫຼືຈະເຮັດຫຍັງ ໃຫ້ມີທຸກຢ່າງ ໃຫ້ມີຄວາມພ້ອມວ່າຊັ້ນເຖາະ. ແຕ່ບ່າວນົງກະຊິມາອະທິບາຍອີກມຸມມອງຂອງບ່າວນົງ ແຕ່ວ່າພໍ່ແມ່ພີ່ນ້ອງທີ່ເຄົາລົບເບິດສູ່ຄົນສູ່ຄົນທີ່ຮັບຊົມຢູ່ ອະທິບາຍອີກແບບໃດກະຊ່ອຍຄອມເມັນໄວ້ນີ້ເດີ້ພໍ່ແມ່ພີ່ນ້ອງ. ອັນນີ້ຂອບອົກຂອບໃຈທຸກຄອມເມັນເນາະ ຂອບອົກຂອບໃຈ ຂອບພະຄຸນຫຼາຍໆຄັບຜົມ. ກະເລີຍວ່າບ່າວນົງກະຄິດວ່າ ການທີ່ຈະເຮັດອີ່ຫຍັງນີ້ ຢາກລົງມືກ່ອນວ່າຊັ້ນເຖາະ. ບາງຢ່າງທີ່ມັນບໍ່ພ້ອມ ເຮົາກະປະໄວ້ກ່ອນ, ບາງຢ່າງທີ່ມັນພ້ອມ ກະເຮັດໄປກ່ອນເນາະ ພໍ່ແມ່ພີ່ນ້ອງ. ເພື່ອຊິໃຫ້ມັນພ້ອມທຸກຢ່າງ ບ່າວນົງຄິດວ່າ ປາດໂທ້ ປີນີ້ຄືຊິບໍ່ໄດ້ເຮັດດອກ ຄືຊິບໍ່ໄດ້ລົງມືເຮັດເລີຍເນາະ. ອັນນີ້ຄືຄວາມຄິດຂອງບ່າວນົງນະທ່ານຜູ້ຊົມ. ແຕ່ກໍຍອມຮັບຢູ່ວ່າບ່າວນົງກໍມີອຸປະສັກໃນການໄປຖ່າຍທຳເນາະ. ເລື່ອງໂທລະສັບມືຖືນີ້ກໍພໍແກ້ໄຂໄປໄດ້ເນາະ ພໍແກ້ໄຂ ກໍບໍ່ຖືວ່າມັນເກົ່າມັນແຮງ ກໍລຸ້ນ Samsung A52 ລຸ້ນປີໃດກໍບໍ່ຮູ້ລະ ລືມແລ້ວທ່ານຜູ້ຊົມ 5-6 ປີຄືນຫຼັງພຸ້ນແຫຼະເນາະ. ອັນນີ້ກໍພໍໃຊ້ໄດ້ ແລ້ວກະອຸປະກອນໃນການສັນຈອນ ບ່າວນົງກໍໃຊ້ຄັນນີ້ທ່ານຜູ້ຊົມ ອາດຈະບໍ່ໄດ້ເຫັນໜ້າກ້ອງເນາະ ເພາະວ່າຄັນນີ້ຈະໃຊ້ ເປັນລົດຂອງເຈົ້າຂອງ ເປັນລົດຂອງເຈົ້າຂອງ ລົດໃນເຮືອນມີຄັນດຽວວ່າຊັ້ນເຖາະ. ມັນກະເລີຍມີອຸປະສັກແດ່ ບາງເທື່ອມັນກະຊຸດໂຊມພັງເພ ສ້ອມແປງຕະຫຼອດເນາະ. ຄືລ່າສຸດນີ້ກະໄປສ້ອມໄປແປງລູກສູບທ່ານຜູ້ຊົມ ເພາະວ່າເຮົາສັນຈອນດຸ ແລ້ວບາດນີ້ຊ້ອນກັນແດ່ ແລ້ວກະຖືເຂົ້າໄປສີຢູ່ໂຮງສີ ສອງສອບມັນໜັກ ມັນເຮັດໃຫ້ລູກສູບຫຼວມ ພໍ່ແມ່ພີ່ນ້ອງ ກໍໄດ້ໄປສ້ອມມາເກືອບ 2500 ທ່ານຜູ້ຊົມ ກໍຖືວ່າຫຼາຍພໍສົມຄວນສຳລັບຄົນບ້ານນອກເນາະ ຖືວ່າຫຼາຍພໍສົມຄວນ ແຕ່ວ່າມັນເຮັດຈັ່ງໃດໄດ້ ມັນຈຳເປັນກໍຕ້ອງສ້ອມຕ້ອງແປງ ເກົ່າກໍຢ່າມັນ ເກົ່າເພິ່ນໃໝ່ເຮົາ ທ່ານຜູ້ຊົມ. ນີ້ ການໄປສັນຈອນກໍໄດ້ຍ້ອນຄັນນີ້ທ່ານຜູ້ຊົມ ໄປເລື້ອຍໆ ຂຶ້ນເໜືອລົງໃຕ້ ໄປເຮືອນບ່າວສວນ ເຮືອນນາງລອຍ ແລ້ວກໍໄປອີກບ້ານອື່ນໆ ທ່ານຜູ້ຊົມ ເພື່ອໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງນີ້ແຫຼະທ່ານຜູ້ຊົມ. ແຕ່ວ່າຄົນຜູ້ນີ້ເນາະ ບ່າວນີ້ ພີ່ຄົນນີ້ເພິ່ນກໍຄອມເມັນວ່າ ການທີ່ຈະເຮັດຫຍັງກໍຕ້ອງໃຫ້ມັນມີພ້ອມທຸກຢ່າງ. ອັນນີ້ກໍຖືກຄວາມເພິ່ນ ຍອມຮັບຄວາມເພິ່ນຫັ້ນແຫຼະ. ຍອມຮັບວ່າຜົມບໍ່ມີທຸກຢ່າງທີ່ຈະພ້ອມ ແຕ່ຜົມຈະເຮັດໃຫ້ທຸກຢ່າງພ້ອມ ກໍຕໍ່ເມື່ອຜົມລົງມືເຮັດນັ້ນແຫຼະທ່ານຜູ້ຊົມ. ຖ້າຜົມລົງມືເຮັດຍາມໃດ ຜົມອາດຈະພ້ອມຢູ່ ແຕ່ຖ້າມັນພ້ອມທຸກຢ່າງນີ້ ຜົມຄືຊິບໍ່ໄດ້ເຮັດ ເຮົາຄືຊິບໍ່ໄດ້ເຮັດ ຄືຊິບໍ່ໄດ້ລົງມືເຮັດນະທ່ານຜູ້ຊົມເນາະ. ຖ້າທີ່ມັນຄົບທຸກຢ່າງ ກໍເບິ່ງແຕ່ຂາກ້ອງນີ້ ຄັນລົມມາແຮງໆນີ້ຄືລົງເລີຍທ່ານຜູ້ຊົມ. ດຽວມື້ໜ້າຊິຣີວິວໃຫ້ເບິ່ງເດີ ຊິຂຶ້ນຮູບໃຫ້ເບິ່ງວ່າຂາກ້ອງບ່າວນົງນີ້ ມັນບໍ່ໄດ້ໃຫຍ່ ນ້ອຍໆ ລົມພັດມາກໍເທື່ອໜຶ່ງ. ຕອນນັ້ນເຄີຍທຳງານຢູ່ໄທ ໄປຖ່າຍທີ່ອະຍຸດທະຍາ ຖ່າຍເຈດີງາມໆ ສູງໆນະ ລົມພັດ ຈໍໂທລະສັບກໍແຕກເລີຍທ່ານຜູ້ຊົມເນາະ. ເອົາ ອັນນີ້ຄືມາອະທິບາຍຄອມເມັນທີ່ເພິ່ນ ພີ່ຄົນນີ້ມາຄອມເມັນໃສ່ຊ່ອງບ່າວນົງນັ້ນແຫຼະ. ບ່າວນົງກໍຄິດໜັກຢູ່ທ່ານຜູ້ຊົມ. ໂອ້ຍ ຍອມຮັບຢູ່ວ່າເຮົາມັນບໍ່ມີ ກໍບໍ່ຮູ້ວ່າຊິເຮັດຈັ່ງໃດ ແຕ່ວ່າບ່າວນົງກໍສູ້ໄປ ສ່ຳສາມີເນາະ ສ່ຳສາຜ່ານເກນຢູທູບພຸ້ນແຫຼະ 1000 ຄົນຕິດຕາມ 4000 ຊົ່ວໂມງເນາະ. ຕອນນີ້ກໍຜູ້ຕິດຕາມເກີນເຄິ່ງແລ້ວ ພໍ່ແມ່ພີ່ນ້ອງ ເກືອບ 700 ແລ້ວເນາະ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນຫຼາຍໆ ທີ່ກົດຕິດຕາມເດີທ່ານຜູ້ຊົມ ແລ້ວກໍຢ່າກົດເລື່ອນເນາະ ໃຫ້ກົດເບິ່ງກົດຊົມຈົນແບບວ່າ 5 ນາທີ 6 ນາທີກໍແຮງຍັງດີຄັບ. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລູກປ້ານ້າຫຼານເນາະ. ແລ້ວວັນນີ້ກໍຈະເວົ້າເລື່ອງການໄປຖ່າຍທຳແຕ່ລະເທື່ອນີ້ກໍມີອຸປະສັກ ພໍ່ແມ່ພີ່ນ້ອງ. ບ່າວນົງກໍໄປ ລ່າສຸດນີ້ກໍໄປບ້ານໜຶ່ງ ໂອ້ຍ ບໍ່ເອີ່ຍຊື່ເພິ່ນດອກ ເພິ່ນຄືຊິຄາດຫວັງກັບບ່າວນົງຫຼາຍທ່ານຜູ້ຊົມ. ຕາມເບິ່ງ ເພິ່ນຄືຊິຄາດຫວັງກັບບ່າວນົງຫຼາຍ. ມື້ນັ້ນໄດ້ໄປຖ່າຍ ໄດ້ໄປຖ່າຍແລ້ວ ບັດນີ້ເພິ່ນກະ ຕອນຖ່າຍຕົ້ນໆກະດີ ດີອົກດີໃຈ ໜ້າຕາຍິ້ມແຍ້ມແຈ່ມໃສ. ພໍຈົບລາຍການສຳພາດແລ້ວກະໄດ້ຖ່າຍວິດີໂອລາຍຕັ້ງສັ້ນເນາະ ຖ່າຍລົງແປັບໜຶ່ງ ແຕ່ວ່າມາເບິ່ງຢູ່ເຮືອນ ເອື້ອຍນະ ເພິ່ນຄືຊິແບບ ເພິ່ນຄາດຫວັງສູງວ່າຊັ້ນຊະ ຄາດຫວັງສູງ ເມື່ອບໍ່ໄດ້ຢ່າງທີ່ຄາດຫວັງ ມັນເຮັດໃຫ້ຜິດຫວັງສູງ ແລ້ວບັດນີ້ມັນເຮັດໃຫ້ເພິ່ນກະຄິດບໍ່ດີກັບເຮົາ ຄິດບໍ່ດີວ່າ ຜູ້ຖ່າຍກະ ມັນກະແຄ່ນີ້ ມີກະສ່ຳນີ້ເນາະ ຜູ້ມາຖ່າຍມັນກະສ່ຳນີ້ ລົດມໍໄຊກະຮ້າງໆ ແຕ່ງໂຕກະ ຊມ ປະມານນີ້ແຫຼະ ຕາມເບິ່ງໃນລັກສະນະສາຍຕາທີ່ເພິ່ນມອງເຮົາ ແຕ່ເຮົາກະບໍ່ໄດ້ຄິດຫຍັງທ່ານຜູ້ຊົມ ບ່າວນົງກະບໍ່ໄດ້ຄິດຫຍັງ ເພາະວ່າຄິດແຕ່ວ່າເຮົາບໍ່ມີອີ່ຫຼີເນາະທ່ານຜູ້ຊົມ ເຮົາແຄ່ໄປຖ່າຍເປັນສື່ເປັນສະພານບຸນຊື່ໆ ຄັນຊິວ່າໄປເອົາຍອດວິວກະຖືກ ກະຖືກ ຍອມຮັບ ຍອມຮັບທ່ານຜູ້ຊົມ ດ້ວຍເພິ່ນມອງເຫັນກັບມໍເຕີໄຊນີ້ແຫຼະ ລົດຈັກເຮົາແດ່ ເພິ່ນເຫັນວ່າ ໂອ້ຍ ຊິໄປຊ່ອຍຜູ້ອື່ນບໍ່ ຂະໜາດເຈົ້າຂອງຍັງຂີ່ລົດຮ້າງໆ ອັນນີ້ກະຍອມຮັບເນາະ ຍອມຮັບ ຈັ່ງໃດກະເຮົາບໍ່ມີຢູ່ແລ້ວທ່ານຜູ້ຊົມ ເຮົາກະບໍ່ມີ ແຕ່ວ່າເຮົາດ້ວຍທີ່ວ່າໃຈເຮົາມັກ ໃຈບ່າວນົງມັກການຖ່າຍທຳ ມັກໃນການຖ່າຍອອກສື່ທ່ານຜູ້ຊົມ ເຊັ່ນໄປເບິ່ງໃນເພຈຂອງບ່າວນົງກະ ສ່ວນຫຼາຍກະອອກສື່ຕະຫຼອດທ່ານຜູ້ຊົມ ບໍ່ຄ່ອຍປິດບັງຄວາມລັບນະ. ເອົ້າ ມື້ນີ້ກະເລີຍມາຢູ່ນາທ່ານຜູ້ຊົມ ມາຢູ່ນາກະເລີຍມາຜູ້ດຽວ ແລະກະເລີຍໄດ້ໂອກາດໄດ້ມາອະທິບາຍ ແລະກະຂໍຄວາມຄິດເຫັນຈາກພໍ່ແມ່ພີ່ນ້ອງລູກປ້ານ້າຫຼານເນາະ ວ່າເພິ່ນຄອມເມັນມາແບບນີ້ ເຮົາກະ ທ່ານພໍ່ແມ່ພີ່ນ້ອງກະຊ່ອຍຄອມເມັນແດ່ເນາະ ວ່າຕ້ອງມີພ້ອມທຸກຢ່າງບໍ່ ເຖິງຈະລົງມືເຮັດ. ແຕ່ກະຍອມຮັບວ່າບ່າວນົງກະບໍ່ມີ ບໍ່ວ່າຈະຂາກ້ອງກະຍັງບໍ່ສົມບູນ ໄມກະຍັງບໍ່ມີເນາະ ມັນກະເຮັດຈັ່ງໃດມັນບໍ່ມີ. ແຕ່ວ່າຄິດວ່າບ່າວນົງຊິສູ້ປະມານປີໜຶ່ງເນາະ ໃຫ້ມັນລຸລ່ວງໄປດ້ວຍດີເນາະ. ຂໍຄຸນພະສີລັດຕະນະໄຕຈົ່ງປົກປັກຮັກສາ ຈົ່ງໃຫ້ບ່າວນົງນີ້ ບໍ່ມີອຸປະສັກຕໍ່ໄປໃນການຖ່າຍທຳເນາະ ໃຫ້ມັນແບບລຸລ່ວງໄປດ້ວຍດີ ພໍ່ແມ່ພີ່ນ້ອງ. ເອົາ ອັນນີ້ກໍຂອບມົກຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມໃນການມາຕອບຄອມເມັນຜູ້ນີ້ເນາະທ່ານຜູ້ຊົມ ຄອມເມັນພີ່ຄົນນີ້ເນາະ. ຂອບຄຸນຫຼາຍໆເດີ ຂອບພະຄຸນຫຼາຍໆຄັບ.